ຕອນເຊົ້າຂອງວັນທີ 12 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ຮັກທ່ານຊາວໜຸ່ມ ກອງບັນຊາການ ປກສ ເມືອງ ໄດ້ຈັດກອງປະຊຸມເຊື່ອມຊຶມກົດກ້າ ແລະ ປະເມີນຜົນການຈັດຕັ້ງປະຕິບັດຂະບວນການແຂ່ງຂັນສີບຸກປະຈຳປີ 2025 ພາຍໃຕ້ການເປັນປະທານຂອງສະຫາຍ ພັນຕີ ບຸນຫຼາຍ ຍຸຕິທຳ ເລຂາຄະນະບໍລິຫານງານຮັກທ່ານຊາວໜຸ່ມ ປກສ ເມືອງ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ພັນໂທ ຄຳໝັ້ນ ໄຄທະວີສຸກ ຫົວໜ້າກອງບັນຊາການ ປກສ ເມືອງ, ສະຫາຍ ນາງ ຈັນຫອມ ພຽນວົງ ເລຂາຄະນະບໍລິຫານງານຊາວໜຸ່ມເມືອງ, ໂດຍມີຄະນະໜ່ວຍຊາວໜຸ່ມ ພ້ອມດ້ວຍສະມາຊິກຊາວໜຸ່ມທີ່ຂຶ້ນກັບຮັກທ່ານຊາວໜຸ່ມ ກອງບັນຊາການ ປກສ ເມືອງ ເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ພັນຕີ ບຸນຫຼາຍ ຍຸຕິທຳ ເລຂາຄະນະບໍລິຫານງານຮັກທ່ານຊາວໜຸ່ມ ປກສ ເມືອງ ໄດ້ຂຶ້ນເຜີຍແຜ່ບົດແນະນຳຂອງຄະນະບໍລິຫານງານຊາວໜຸ່ມແຂວງ, ເຜີຍແຜ່ບົດແຈ້ງການແນະນຳຂອງຄະນະບໍລິຫານງານຊາວໜຸ່ມເມືອງ ກ່ຽວກັບການຈັດຕັ້ງປະຕິບັດຂະບວນການແຂ່ງຂັນສີບຸກຂອງຊາວໜຸ່ມ ແລະ ຍັງໄດ້ຜ່ານແຜນກົດກ້າຂໍ້ແຂ່ງຂັນສີບຸກຂອງຮັກທ່ານຊາວໜຸ່ມ ປກສ ເມືອງ ເພື່ອເປັນບ່ອນອີງໃຫ້ແກ່ການສຳຫຼວດກົດກ້າຂອງສະມາຊິກຊາວໜຸ່ມຂອງຕົນ. ຕໍ່ຈາກນັ້ນ ສະຫາຍ ພັນຕີ ສົງການ ໄຊອຸດົມ ຮອງເລຂາຄະນະບໍລິຫານງານຮັກທ່ານຊາວໜຸ່ມ ປກສ ເມືອງ ກໍໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສີບຸກໄລຍະ 1 ປີຜ່ານມາ, ເຫັນວ່າບັນດາສະຫາຍຄະນະບໍລິຫານງານຊາວໜຸ່ມ ປກສ ຕະຫຼອດຮອດສະມາຊິກຊາວໜຸ່ມແຕ່ລະສະຫາຍແມ່ນມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ແນວທາງຂອງພັກລັດວາງອອກ, ມີຄວາມຕື່ນຕົວ ຫ້າວຫັນຕໍ່ໜ້າທີ່ວຽກງານວິຊາສະເພາະ, ປະຕິບັດໄດ້ທຸກມະຕິຄຳສັ່ງຂອງຂັ້ນເທິງຢ່າງເຂັ້ມງວດ ແລະ ປະຕິບັດຄຳສັ່ງຂອງຄະນະບໍລິຫານງານຊາວໜຸ່ມໄດ້ດີ, ໂດຍສະເພາະແມ່ນການຈັດຕັ້ງປະຕິບັດຂະບວນການແຂ່ງຂັນສີບຸກ ສາມາດກົດກ້າຕີລາຄາໄດ້ບັນລຸ 9.35 ສ່ວນຮ້ອຍ ຈັດຢູ່ໃນປະເພດແຂງ. ໃນກອງປະຊຸມຍັງໄດ້ມີພິທີມອບໃບຍ້ອງຍໍຄະນະບໍລິຫານງານຊາວໜຸ່ມຂັ້ນແຂວງ ໃຫ້ສະມາຊິກຊາວໜຸ່ມຮັກທ່ານ ປກສ 15 ສະຫາຍ ທີ່ມີຜົນງານດີເດັ່ນໃນຂະບວນການແຂ່ງຂັນສີບຸກໃນໄລຍະຜ່ານມາ ແລະ ໃນໂອກາດດຽວກັນ ສະຫາຍເລຂາຄະນະບໍລິຫານງານຊາວໜຸ່ມເມືອງ ກໍໄດ້ຂຶ້ນເຜີຍແຜ່ກ່ຽວກັບກອງທຶນຖານຸເຄາະຂອງສະມາຊິກຊາວໜຸ່ມ ເປັນການປຸກລະດົມຂົນຂວາຍໃຫ້ສະມາຊິກຊາວໜຸ່ມໄດ້ເຂົ້າຮ່ວມກອງທຶນດັ່ງກ່າວນັ້ນຢ່າງທົ່ວເຖິງ. ຕອນທ້າຍກອງປະຊຸມ ສະຫາຍ ພັນໂທ ຄຳໝັ້ນ ໄຄທະວີສຸກ ກໍໄດ້ເປັນກຽດໂອ້ລົມຍ້ອງຍໍຊົມເຊີຍຕໍ່ບັນດາສະຫາຍສະມາຊິກຊາວໜຸ່ມທີ່ສັງກັດຢູ່ໃນກຳລັງ ປກສ ຂອງຕົນ ທີ່ມີຄວາມຈຸບຈາວຫ້າວຫັນໃນການແຂ່ງຂັນສີບຸກ ຈົນບັນລຸຕາມຄາດໝາຍ.